ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ມື້ນີ້ຢູ່ບ້ານ ລູກໄປໂຮງຮຽນ ສະຕິກກະມ້ຽນຫໍ້ມ້ຽນເຮືອນຢູ່ນີ້ເນີ ອາຍຸອາຍະຢູ່ ຊັກຜ້າປູຜ້າຫົ່ມອີ່ຫຍັງ ແຕ່ສະຕິກຊິປິດໄວ້ກ່ອນ ເພາະວ່າຮູ້ສຶກວ່າຝົນຊິຕົກຈັ່ງຊີ້ນະ ກໍຄືເປີດປ່ອງຢ້ຽມຈັ່ງຊີ້ໄວ້ນະ ແລ້ວຖ້າວ່າຝົນຕົກກໍອາຍະເລີຍ ຟ້າລົມຢູ່ເດ້ ເຢັນໆ ໂອ້ຍ ມືດກຶບ. ເປີດປະມານ 1 ຊົ່ວໂມງ ຫຼື 30 ນາທີ ປົກກະຕິ 1 ຊົ່ວໂມງ 1 ຊົ່ວໂມງປາຍພຸ້ນແຫຼະ ຖ້າວ່າອາກາດດີ ແຕ່ມື້ນີ້ລະມັນແບບຢ້ານຝົນຊິຕົກຈັ່ງຊີ້ນະ ເພາະວ່າສະຕິກກໍເຮັດອາຍຸອາຍະຢູ່ນີ້. ໄປ ສະຕິກຊິເຮັດຫຍັງວະ ຊິເຮັດເຂົ້າປຽກ ເຂົ້າປຽກໄວ້ກິນ ບໍ່ມີອັນກິນແລ້ວເດ້. ລູກກໍໄປໂຮງຮຽນຫັ້ນແຫຼະ ສະຕິກບໍ່ໄດ້ເຮັດຄລິບທຸກຄົນ ມາມີເລື່ອງເວົ້າສູ່ທຸກຄົນຟັງ ສະຕິກແພ້ໜໍ່ໄມ້ ສະຕິກແພ້ໜໍ່ໄມ້ລະເສຍດາຍເນາະທຸກຄົນເນາະ ເສຍດາຍ ເສຍດາຍ ສະຕິກຍັງບໍ່ຖິ້ມ ແຕ່ເສຍດາຍ ແຕ່ສະຕິກກໍຍັງແບບລັກກິນຢູ່ ບໍ່ຫາພວກຮູ້ ພວກສະຕິກບໍ່ຖິ້ມ ຖ້າວ່າແພ້ອັນຕະລາຍ ກໍຄືວ່າມື້ທຳອິດສະຕິກກິນ ເຫັນບໍ່ ຍັງຢູ່ນີ້ເດ້ ອັນນີ້ບໍ່ແມ່ນສິວ ປົກກະຕິສະຕິກກໍຍັງແປກໆ ມື້ທຳອິດທີ່ສະຕິກກິນໜໍ່ລະ ສະຕິກກໍເຮັດແບບຕຳແຈ່ວຍຸຍະກິນເນາະ ຈິ້ມແຈ່ວກິນ ເຮັດຄືຢູ່ບ້ານຫັ້ນ ຕຳແຈ່ວສົ້ມ ແລ້ວກໍຈ້ຳໜໍ່ກິນ ກິນແລ້ວອອກຕຸ່ມນີ້ ອ້າວ ມັນແປກໆ ຕື່ນມາອອກຕຸ່ມ ໂອເຄ ບໍ່ເປັນຫຍັງ ມື້ທີສອງສະຕິກກໍກິນອີກ ມື້ທີສອງກິນຫຼາຍ ສະຕິກກິນຫຼາຍນະ ສະຕິກເຮັດຫຍັງວະ ເຮັດແບບເກົ່າຫັ້ນແຫຼະ ສະຕິກເຮັດສຸກີ້ເຮັດຫຍັງ ແລ້ວເອົາຜັກ ແຕ່ວ່າກິນໜໍ່ ເອົາໜໍ່ລະມາ ໜໍ່ໄມ້ມາຈິ້ມນ້ຳສຸກີ້ກິນ ກິນຫຼາຍ ແລ້ວບັດນີ້ລະມື້ແລງມາລະວ່າຄັນທຸກບ່ອນ ຄັນ ນອນບໍ່ໄດ້ໝົດຄືນ ສະຕິກໄດ້ໃສ່ອີ່ຫຍັງວະ ທີ່ຜົວສະຕິກເອົາມາແຕ່ລາວ ອັນເຢັນໆ ລະແປ້ງເຢັນ ແປ້ງເຢັນທຸກຄົນ ກັບໂຊກດີສະຕິກມີຢາເຢັນ ຕອນທີ່ສະຕິກເຈັບມືລະ ສະຕິກໃສ່ຄຣີມເຢັນທາ ກໍເລີຍຊ່ວຍໄດ້ຫຼາຍ ກໍຕື່ນມື້ເຊົ້າມາທຸກຄົນ ອັນນີ້ລະ ກໍຕາຕູບເນາະ ຕາຕູບເປັນຄືຄົນແພ້ ລະກໍລະອາຍຸອາຍະໝົດ ສະຕິກບໍ່ກ້າຖ່າຍວິດີໂອລະ ສະຕິກບໍ່ກ້າ ມັນໜ້າກຽດເກີນໄປລະ ສະຕິກຖ່າຍວິດີໂອແຕ່ໜ້ອຍໆດຽວ ຄືຢູ່ຂາສະຕິກລະເຕັມແບບນັ້ນເລີຍ ລະກໍທຸກບ່ອນ ຕາບໍ່ເປັນຕາເບິ່ງເລີຍ ກໍມື້ນີ້ກໍໜ້າກໍແບບໂອເຄໄດ້ລະ ກັບມາຄືເກົ່າ ສະຕິກບໍ່ໄດ້ເຮັດຄລິບວິດີໂອສອງສາມມື້ ເພາະວ່າມັນບໍ່ເປັນຕາເບິ່ງລະ ສະຕິກບໍ່ມັກລະ ເວລາເຫັນຕົວເອງແບບບໍ່ເປັນຕາເອົາລະ ມັນອາຍຕົວເອງຈັ່ງຊີ້ນະທຸກຄົນນະ ກໍເລີຍແບບບໍ່ໄດ້ເຮັດຄລິບວິດີໂອ ກໍເຄີຍຊິເວົ້າສູ່ທຸກຄົນຟັງ ທຸກຄົນລະວັງຕົວ ບາງທີໜ້າຈະເປັນເພາະຮ່າງກາຍເນາະ ຫັ້ນແຫຼະ ລະສະຕິກກໍເລີຍວ່າຕັດສິນໃຈວ່າຊິຖິ້ມໜໍ່ ແຕ່ກໍຍັງບໍ່ຖິ້ມເທື່ອ ເພາະວ່າເສຍດາຍ ລະມື້ກ່ອນບໍ ມື້ປະມານວັນສຸກບໍ ວັນສຸກບໍ ສະຕິກໄປສົ່ງລູກຢູ່ໂຮງຮຽນ ຫຼັງຈາກນັ້ນລະສະຕິກກໍໄປຫາຟາມາຊີລະ ສະຕິກແພ້ປະມານວັນທິດ ຫຼືວັນຫຍັງສະຕິກລືມ ສະຕິກແພ້ປະມານວັນທິດຫັ້ນແຫຼະ ແລ້ວຕື່ນເຊົ້າມາລະມັນຕາຕູບ ມັນເປັນຕຸ່ມ ລະໄປສົ່ງລູກຢູ່ໂຮງຮຽນ ລະບັດນັ້ນລະມາແວ່ຮ້ານຂາຍຢາ ຖາມເຂົາເຈົ້າ ຮ້ານຂາຍຢາບໍ່ ເຂົາເຈົ້າກໍຖາມເປັນຈັ່ງໃດ ສະຕິກວ່າເຂົາວ່າກິນໜໍ່ ເຂົາເຈົ້າຕົກໃຈ ໜໍ່ອີ່ຫຍັງ ສະຕິກວ່າໜໍ່ຢູ່ຕາມສວນອັນນັ້ນ ເຂົາເຈົ້າຕົກໃຈ ອາ ກິນໄດ້ຫວາ ເຂົາເຈົ້າວ່າ ສະຕິກກໍເວົ້າວ່າກິນໄດ້ ສະຕິກ ມີຫຼາຍຄົນເອເຊຍທີ່ຢູ່ນີ້ ເຂົາເຈົ້າກໍເຮັດ ເຫັນເຂົາກິນໄດ້ ບໍ່ໄດ້ເປັນຫຍັງ ລະຮ້ານຂາຍຢາເຂົາເຈົ້າລະບອກວ່າ ລະວັງ ມັນມີສານສະສົມ ສານພິດສະສົມ ກໍເປັນຕາຕົກໃຈເນາະທຸກຄົນ ກໍສະຕິກເຫັນຫຼາຍຄົນລະ ແບບຄົນມາຢູ່ຕ່າງປະເທດ ເຂົາເຈົ້າກໍເຮັດຄລິບວິດີໂອໄປຊອກໜໍ່ກິນ ສະຕິກກໍຫາກໍເປັນຄັ້ງແລກໃນຮອບຈັກປີທີ່ສະຕິກມາຢູ່ຝຣັ່ງເສດ ເປັນຄັ້ງແລກລະທີ່ສະຕິກໄປເຈີໜໍ່ ແລ້ວມາແລ້ວກິນແລ້ວມັນບໍ່ໄດ້ ແຕ່ສະຕິກບໍ່ໄດ້ຖິ້ມເລີຍນະ ສະຕິກຊິເອົາມາ ບາງທີເນາະ ຖ້າກິນໜ້ອຍບາງທີຊິບໍ່ເປັນຫຍັງຕິເບາະ ຊິເອົາມາເມືອດໃສ່ອັນນັ້ນ ອະເຍາະອະແຍະຊີ້ນະ ຫັ້ນແຫຼະທຸກຄົນ ປົກກະຕິສະຕິກເປັນຄົນທີ່ບໍ່ແພ້ຫຍັງເລີຍນະ ບໍ່ເຄີຍແພ້ຫຍັງເລີຍ ບໍ່ເຄີຍ ວ່າບໍ່ແພ້ກໍແພ້ ຕອນນີ້ວ່າສະຕິກແພ້ປູກັບແມງເມົ່າ ກໍຖ້າກິນຫຼາຍ ຖ້າກິນໜ້ອຍກໍບໍ່ເປັນຫຍັງຊີ້ ແມງເມົ່າຫັ້ນ ລັກສະນະດຽວກັນເລີຍກັບປູ ແມງເມົ່າຫັ້ນ ຕອນນັ້ນຢູ່ບ້ານເຮົາເນາະ ບ້ານນອກ ທຸກຄົນ ເຂດນອກລາວ ເວລາແມງເມົ່າມາແລ້ວເຮົາກໍ ໂອເຄ ແມງເມົ່າມາ ເຮົາກໍມັກໄປເກັບລະ ສະຕິກໄປເກັບ ມັນອອກມາຫູລະ ແມງເມົ່າຫຼາຍໆ ເກັບແລ້ວກໍໃສ່ອັນນັ້ນ ແລ້ວກໍມາຂົ້ວໆກິນ ມັນແຊບນີ້ ແມງເມົ່າມາບ່າຍກິນບໍ ລະສະຕິກກິນແລ້ວມັນແບບຄືເກົ່າ ຄັນທຸກບ່ອນ ຄັນທຳອິດມັນນີ້ແຫຼະ ທຳອິດຮູ້ສຶກເຄືອງໆຕາ ສັນຍານແລກຂອງສະຕິກ ອັນນີ້ຂອງສະຕິກ ບາງທີຄົນອື່ນນັ້ນແພ້ຫັ້ນໜ້າຈະເປັນ ແຕ່ສຳລັບສະຕິກ ທຳອິດລະເປັນແບບແ ປັນແບບ ຄືແບບຕາຢ່ອນໆ ຄືແບບງ່ວງຊີ້ນະ ຊີ້ນະ ຊີ້ນະ. ແລ້ວຫຼັງຈາກນັ້ນກໍຄັນຄໍ ແລ້ວກໍໝົດຄືນ ກໍເລີຍຮູ້ວ່າຕົວເອງແພ້. ຕອນນັ້ນ ຈື່ວ່າຕອນນັ້ນ ຕອນທີ່ແມ່ຍ່າສາວຕິກ ຍ່າສາວຕິກລະ ຍ່າສາວຕິກ ແມ່ຂອງພໍ່ສາວຕິກລະ ຍັງບໍ່ເສຍວ່າຊັ້ນຊະ. ຮູ້ສຶກວ່າຕອນນັ້ນລະ ຊິສາວຕິກແພ້ລະ ໄປແບບນອນກັບແມ່ຍ່າ ແລ້ວແມ່ຍ່າລາວຮູ້ບໍ່ດີ ແລ້ວສາວຕິກລະເວົ້າ ແພ້ ຮູ້ສຶກວ່າຄັນ ມີເຂົ້າແປ້ງບໍ່? ຖາມແມ່ຍ່າວ່າມີແປ້ງເຢັນບໍ່? ແມ່ຍ່າວ່າ ເຮີ ແກັບແກນີ້ສອງຕົວ ຊີ້ ກໍຄືລາວບໍ່ໄດ້ຍິນ ລາວຄິດວ່າສາວຕິກເວົ້າກ່ຽວກັບແກັບແກຫັ້ນແຫຼະ. ເວົ້າແລ້ວກໍຄິດຮອດລາວ ຫຼາຍປີແລ້ວ ຈາກໄປດົນແລ້ວເດ້ ຫຼາຍປີແລ້ວຫັ້ນແຫຼະ. ມາເວົ້າສູ່ທຸກຄົນຟັງ ແພ້ທຸກຄົນ ຕັ້ງແຕ່ນ້ອຍຈົນໃຫຍ່ກໍມາແພ້ໜໍ່ໄມ້ທຸກຄົນ. ສາວຕິກຄິດວ່າ ໜຶ່ງມາ ບາງທີເປັນນຳຮ່າງກາຍສາວຕິກ ພູມຕ້ານທານໜ້ອຍລະບໍ ຫຼືວ່າ ສອງ ເປັນເພາະໜໍ່ໄມ້ຢູ່ນີ້ມັນມີສານສະສົມ ຄືອັນຟາມາຊີເຂົາເຈົ້າເວົ້າ ແຕ່ວ່າຫຼາຍຄົນກິນກໍບໍ່ເປັນຫຍັງ ກໍຄືວ່າແຫຼະ ສານສະສົມ ຄຳວ່າສະສົມນະ ມັນສະສົມ ມັນ ລະເວົ້າສາວຕິກ ສາວຕິກໂຊກດີທີ່ເປັນເລີຍ ຖ້າວ່າກິນໄປກິນໄປແລ້ວມັນເປັນຮ້າຍ ຖ້າມັນສະສົມຢູ່ໃນຮ່າງກາຍມັນເປັນຫຼາຍ ຈັ່ງຊີ້ ມັນຊິອັນຕະລາຍ ຫັ້ນແຫຼະທຸກຄົນ. ແລ້ວກະອີ່ຫຍັງ ຜັກອັນມີດອກສີເຫຼືອງລະ ອັນຫຍ້າຟັນສິງໂຕ ອັນນີ້ ໂຕນີ້ຄືກັນ ມີສານສະສົມ ສານສະສົມອັນຕະລາຍ ຖ້າກິນຫຼາຍບໍ່ດີ ກິນອັນແບບ ສ່ວນຫຼາຍຄົນຝຣັ່ງເສດເຂົາບໍ່ກິນແຫຼະທຸກຄົນເນາະ ຜັກອັນຫຍ້າ ວ່າເຂົາເຈົ້າເອີ້ນຫຍ້າ ຜັກທີ່ມັນ ຫຍ້ານີ້ມັນເກີດຢູ່ຕາມອັນເດີ່ນບານນະຊີ້ເນາະ ເຂົາເຈົ້າເອີ້ນວ່າຫຍ້າຟັນສິງໂຕ. ສາວຕິກວ່າຊິກິນມື້ນັ້ນ ສາວຕິກກະໄປຟາມາຊີ ສາວຕິກກະເສີດຢູ່ກູເກີນ ໃຫ້ເຂົາເຈົ້າເບິ່ງ ໃຫ້ເຂົາເຈົ້າເບິ່ງ ຖາມເຂົາເຈົ້າວ່າ ມັນ ຄົນຝຣັ່ງລະບໍ່ກິນ ເຂົາເຈົ້າວ່າ ແຕ່ອັນຕະລາຍ ມັນມີສານສະສົມ ມັນມີຊື່ ອັນ ຊື່ສານນະ ແຕ່ສາວຕິກບໍ່ຮູ້ ມັນເປັນພາສາຝຣັ່ງເສດເດ້ທຸກຄົນ. ເບິ່ງມື້ໜ້າແລ້ວສາວຕິກຊິອັນຖາມຜົວ ສາວຕິກຊິຂຽນດີດັກ ແລ້ວສາວຕິກຊິມາເຮັດຄລິບວິດີໂອເວົ້າສູ່ທຸກຄົນຟັງ. ຫັ້ນແຫຼະທຸກຄົນ ມາເຕືອນກັນ ແຕ່ກະບໍ່ຕ້ອງແຕກຕື່ນ ບໍ່ຕ້ອງອີ່ຫຍັງຫຼອກ ບາງທີມັນເປັນເພາະຕົວຂອງສາວຕິກເອງທີ່ມີອັນພູມຄຸ້ມກັນຕ່ຳຊີ້ນະ. ແຕ່ວ່າສາວຕິກເປັນຄົນໜຶ່ງທີ່ວ່າ ຖືວ່າຮ່າງກາຍແຂງແຮງທີ່ສຸດ ເປັນຄົນທີ່ບໍ່ມັກໄຂ້ ມັກເຈັບ ມັກປ່ວຍ ບໍ່ເປັນຫຍັງເລີຍທຸກຄົນ ເປັນຄົນທີ່ບໍ່ມັກເປັນຫຍັງເລີຍ. ແຕ່ກະເບິ່ງລະ ຢູ່ໆ ບຸ້ມ ອາຍຸ 30 ກວ່າໆ ແລ້ວມາແພ້ໜໍ່ໄມ້. ແມ່ນລະ ເກີດມາອາຍຸ 30 ກວ່າປີແລ້ວ ແບບບໍ່ເຄີຍແພ້ໜໍ່ໄມ້ທຸກຄົນ. ໂອ້ຍ ຢູ່ບ້ານເນາະ ໄປມັກໄປກົ້ນໜໍ່ໄມ້ແກງກິນ ບໍ່ວ່າຊິເປັນໝົກເນາະ ເວົ້າແລ້ວກໍຢາກກິນໝົກ ຊິເຮັດໝົກກິນບໍ່ ຊິເຮັດໝົກໜໍ່ໄມ້ກິນກ່ອນ ບໍ່ເປັນຫຍັງດອກເນາະ. ຄັນກໍໂອເຄ ສາວຕິກຄັນແບບ ຄັນລະມື້ໜຶ່ງກໍໂອເຄ ປະມານ 3 ມື້ມັນກໍໄປຊີ້ນະ ປະມານ 2-3 ມື້ຊີ້ ໂອເຄ. ມື້ທີ່ສົມມຸດວ່າສາວຕິກກິນມື້ນີ້ ກິນຕອນສວາຍມື້ນີ້ ແລ້ວໄປນອນຕອນແລງ ແນ່ນອນມັນຊິນອນບໍ່ໄດ້ ກໍຕ້ອງໄດ້ທຸກບ່ອນທຸກຄົນ ທຸກບ່ອນ ໂດຍສະເພາະມັນເປັນບ່ອນຂໍ້ສອກ ຂໍ້ສອກກັບຂໍ້ເຂົ່າຄັນທີ່ສຸດ ຄັນແບບອັນເລີ່ມຕົ້ນນະ ຫຼັງຈາກນັ້ນແລ້ວກໍທຸກບ່ອນ ແບບ ອັນຕອນນີ້ບໍ່ມີແລ້ວ ບໍ່ມີຄັນແລ້ວ ບໍ່ມີຄັນແລ້ວເດ້. ມັນເປັນຢູ່ຂາຢູ່ແຂນ ຕອນນີ້ບໍ່ມີຫຍັງລະ ບໍ່ມີຫຍັງລະ. ຄັນໝົດ ໝົດຕົວ ຖືວ່າໝົດຕົວ. ໂອ້ຍ ເວົ້າແລ້ວກໍຢ້ານຫັ້ນແຫຼະ. ປະມານ 2 ມື້ ຫຼືວ່າ 3 ມື້ມັນກໍດີແບບນີ້ແລ້ວ 3 ມື້ແລ້ວ ໜ້າສາວຕິກກໍກັບມາປົກກະຕິແລ້ວເດ້. ຖ້າ 2 ມື້ໜ້າກໍຊິເປັນຕຸບໆແດ່ໜ້ອຍໜຶ່ງ. ຖ້າສາວຕິກມາເຮັດຄລິບວິດີໂອ ສາວຕິກ ທຸກຄົນໜ້າຈະຈຳແນກບໍ່ອອກດອກວ່າສາວຕິກແພ້. ແຕ່ມື້ທຳອິດນັ້ນ ໂອ້ ບໍ່ເປັນຕາເບິ່ງທຸກຄົນ ບໍ່ເປັນຕາເບິ່ງ. ແຕ່ຕອນສາວຕິກແພ້ປູທຸກຄົນ ອັນນີ້ລະ ສົບອັນນີ້ເດີ ສົບແບບເປັນອັນໂພງແລ້ວ ເປັນໃຫຍ່ ສົບໃຫຍ່ ມັນເປັນ ບໍ່ຊ່າງຊິເວົ້າ ສົບອັນ ສົບໂປ ຕາໂປ ສົບໂປ ຄືອັນຕໍ່ດຽດ ແຕນດຽດລະທຸກຄົນເອີ. ແຕ່ອັນນີ້ມີແຕ່ຄັນ ມີແຕ່ຕຸ່ມ ຫັ້ນແຫຼະ ແຕ່ບໍ່ຢາກຖິ້ມ ເສຍດາຍລະເອີ. ເພາະວ່າຜັກມັນຢູ່ພີ້ແຫວງ ສາວຕິກກໍເປັນຄົນມັກກິນຜັກ. ສາວຕິກຊິມື້ໜ້າ ບາງທີມື້ນີ້ ມື້ນີ້ບໍ່ເຮັດດອກ ມື້ນີ້ ມື້ນີ້ຊິກິນເຂົ້າປຽກ. ມື້ໜ້າສາວຕິກຊິລອງເຮັດອັນໝົກໜໍ່ກິນ ບໍ່ຖິ້ມເດີ ບໍ່ຖິ້ມ ເສຍດາຍ. ເພາະວ່າສາວຕິກສາເບິ່ງດູ ໄປຊອກມາເນາະ ຂີ່ລົດໄປປະມານ 10 ນາທີ ເອົາມາປອກ ເສຍເວລາອີກລະ ຕົ້ມລະເສຍແກັດບັກຫຼາຍໆ. ສາວຕິກໃຊ້ເວລາຕົ້ມປະມານ 1 ຊົ່ວໂມງ ຫຼືວ່າ 2 ຊົ່ວໂມງພຸ້ນ ຈັ່ງຈືດ. ຊິໃຫ້ຖິ້ມງ່າຍໆ ຜົວສາວຕິກບອກຖິ້ມ ຖ້າວ່າອັນແພ້ຫຼາຍລະອັນຕະລາຍ. ມື້ນັ້ນຜົວສາວຕິກວ່າເຈົ້າຕ້ອງໄດ້ໄປໂຮງໝໍ ສາວຕິກກໍວ່າບໍ່ ໄປຮ້ານຂາຍຢານີ້ ກໍໄປຖາມຊື່ໆ ຫັ້ນແຫຼະທຸກຄົນ. ໂອ້ຍ ອັນຕະລາຍ ແບບນີ້ແຫຼະ. ແຕ່ວ່າເຂົາຕົກໃຈ ຝຣັ່ງເຂົາຕົກໃຈ ກິນໄດ້ຫວາ ຊີ້ ສາວຕິກວ່າກິນໄດ້. ຂະໜາດອັນເຈົ້າຂອງບ້ານລະ ມື້ນັ້ນລະ ສາວຕິກລະ ມື້ທຳອິດທີ່ສາວຕິກໄດ້ໜໍ່ໄມ້ມາລະ ອັນສາວຕິກ ອັນປອກຢູ່ນີ້ລະ ປອກໜໍ່ໄມ້ຢູ່ນີ້ລະ ອັນໄດ້ຍິນລາວເປີດປະຕູລະ ສາວຕິກກໍຄ້ຽວແລ່ນໄປເປີດປະຕູໄປທັກທາຍລາວ ອັນ ບຸກຊູ ເບິ່ງ ມາເບິ່ງໜໍ່ຂ້ອຍ ຂ້ອຍໄດ້ໜໍ່ຂ້ອຍຫຼາຍ ຈັ່ງຊີ້ ສາວຕິກກໍວ່າມັນຢາກອວດຫຍັງເບິ່ງ ແຕ່ຂະໜາດລາວວ່າ ຮະ ເຈົ້າກິນບະ ອັນຫຍັງຖາມສາວຕິກວ່າ ກິນ ກິນ ແລ້ວບັດນັ້ນລາວວ່າ ນີ້ ຢູ່ນີ້ກໍມີ ແຕ່ວ່າມັນບໍ່ໄດ້ໃຫຍ່ແບບນີ້ ເປັນໜໍ່ນ້ອຍໆ ຢູ່ອັນທາງລົດໄຟ ລາວວ່າ ຢູ່ໃກ້ໆບ້ານ ຍ່າງໄປນີ້ 2 ນາທີ ລາວວ່າ ສາວຕິກວ່າ ມັນບໍ່ໃຫຍ່ແບບນີ້ຕິ ບໍ່ແຊບ ແຕ່ເຂົາຕົກໃຈ ສ່ວນຫຼາຍເຂົາຕົກໃຈທີ່ເປັນອັນເຮົາກິນໄດ້ ຈັ່ງຊີ້ນະ ເພາະວ່າຂະໜາດອັນໃບມ່ອນທີ່ສາວຕິກໄປເອົາມາກິນກະ ເຂົາກໍຕົກໃຈ ເປັນຫຍັງກິນ ຝຣັ່ງເຂົາບໍ່ຮູ້ກິນ ແຕ່ກໍຄືວ່າແຫຼະທຸກຄົນເນາະ ບາງທີມັນມີສານປົນເປື້ອນ ບໍ່ແມ່ນບາງທີ ກໍມີແທ້ 100 ເປີເຊັນວ່າມີແທ້ ວ່າມີສານປົນເປື້ອນ ຫັ້ນແຫຼະທຸກຄົນ ລະວັງເດີທຸກຄົນ ຖ້າຢູ່ຕ່າງປະເທດ ຊອກກິນຢາແລະຊື້ເອົາແຫຼະ ແບບຜົວສາວຕິກກໍມັກເວົ້າລະ ໄປຊື້ເອົາງ່າຍກວ່າ ຊິແບບກິນເຫັດອີ່ຫຍັງຊີ້ ເກີນຍາມເຫັດສາວຕິກມັກໄປຊອກ ມັກໄປຊອກລະຢາກໄປຈັບເນາະ ຢາກແບບ ແຕ່ປີນີ້ຊິຄວນຊິໄປຈັບແນວໃດ ກໍຊິໄປຈັບໄປຊອກເຫັດເນາະ ຜົວສາວຕິກຊິມັກເວົ້າ ຊື້ເອົາງ່າຍກວ່າ ອັນຕະລາຍ ແບບເຮົາບໍ່ຮູ້ແທ້ຊີ້ນະ ມັນບໍ່ຄືຢູ່ລາວຢູ່ພີ້ນະຊີ້ ກະແທ້ທຸກຄົນ ບໍ່ໄດ້ຄືກັນ ແບບທຸກຢ່າງມັນ ຄືວ່າ ຢູ່ບ້ານເຮົາບາງທີຢູ່ນີ້ມັນບໍ່ໄດ້ແມ່ນທຳມະຊາດ 100 ເປີເຊັນຊີ້ນະ ຢູ່ບ້ານເຮົາມັນເກີດມາອັນຕາມໜໍ່ໄມ້ ປະອັນໜໍ່ໄມ້ ບໍ່ວ່າຊິເປັນໜໍ່ໄມ້ ເຫັດຈັ່ງຊີ້ ມັນເກີດມາຕາມອັນທຳມະຊາດ ຕາມຢູ່ໃນປ່າດົງ ຕາມພູຜາຊີ້ນະ ຕາມປ່າຕາມດົງຊີ້ ກໍເລີຍຮູ້ສຶກວ່າປອດໄພຊີ້ ເຮົາກໍເລີຍບໍ່ເປັນຫຍັງ ກໍສາວຕິກເກີດມາແບບນັ້ນທຸກຄົນ ກິນຜັກ ກິນໜໍ່ໄມ້ ກິນເຫັດຕາມປ່າຂອງດົງຊີ້ ບໍ່ເຄີຍແພ້ ເບິ່ງຕາ ຢາກຫົວ ແພ້ໜໍ່ໄມ້ ສາວຕິກຊິເຮັດອັນເຂົ້າປຽກກິນ